ເນາະ. ເອົ້າ ພີ່ນ້ອງເອີຍ ເກີດເລື່ອງໃຫຍ່ຂຶ້ນມາແລ້ວສຳລັບອ້າຍແກ້ວເນາະ. ກໍຄືທາງອ້າຍແກ້ວນີ້ ເພິ່ນເດີນທາງໄປຫາບ້ານພໍ່ຕາຕັ້ງແຕ່ມື້ວານນີ້ເນາະພີ່ນ້ອງ. ພໍໄປຮອດແລ້ວ ທີນີ້ລະຊິກັບມາ ລົດພັດເພກ່ອນເນາະພີ່ນ້ອງ. ລົດເພແລ້ວບໍ່ມີເງິນສ້ອມແປງ ກໍເລີຍເອົາໂທລະສັບຊາວບ້ານນະໂທມາຫາບ່າວພອນ ຢາກຢືມເງິນບ່າວພອນນະ 500,000 ໃຫ້ບ່າວພອນໂອນໄປໃຫ້. ບ່າວພອນກໍເລີຍບອກວ່າບໍ່ມີເງິນເນາະ ເງິນຊິຊື້ກິນແຕ່ລະມື້ກໍຍັງບໍ່ມີເນາະພີ່ນ້ອງ. ແລະທີນີ້ລາວກໍເລີຍ ອັນນ່າ ໃຫ້ຊາວບ້ານຢູ່ເຂດບ້ານພໍ່ຕານະມາສົ່ງ ມາສົ່ງມື້ເຊົ້ານີ້ເນາະພີ່ນ້ອງ. ມື້ເຊົ້ານີ້ກໍຊິບ່າວພອນຮູ້ຫັ້ນນະ ຮູ້ນຳເຮືອນຫຼັງນີ້ເນາະ. ເຮືອນຫຼັງນີ້ບອກວ່າອ້າຍແກ້ວນະ ຂັບລົດອີແຕນໄປບ້ານພໍ່ຕາແລ້ວວ່າ ໄປຕັ້ງແຕ່ 6 ໂມງກວ່າໆເນາະ. ແລ້ວບ່າວພອນກໍເລີຍຖາມວ່າ ລາວເອົາໄປເຮັດຫຍັງລົດອີແຕນ? ແລ້ວກະເຈົ້າຂອງເຮືອນຫຼັງນີ້ກໍບອກວ່າ ລາວຊິເອົາໄປຂາຍເນາະພີ່ນ້ອງ ລາວຊິເອົາໄປຂາຍ 10 ລ້ານເນາະ. ເພາະວ່າທາງອ້າຍແກ້ວນີ້ຈ່າວຂາຍບໍລິເວນແຖວນີ້ແຫຼະ ແລະບໍ່ມີຄົນຊື້ເນາະພີ່ນ້ອງ ບໍ່ມີຄົນຊື້ ເພາະວ່າເຂົາເຈົ້າບໍ່ກ້າຊື້ ເພາະວ່າເຂົາເຈົ້າເຫັນທາງຜູ້ໃຫຍ່ໃຈດີ ຫຼືວ່າທາງຊຸມເຮົາຊ່ອຍນະ ແລ້ວເຂົາບໍ່ກ້າຊື້ ເພາະເຂົາຮູ້ເບິດເດ້ບໍລິເວນແຖວນີ້ເນາະ. ແລະລາວກໍເລີຍຂັບລົດອີແຕນນີ້ຕັ້ງແຕ່ເຊົ້າໆ ຕອນນີ້ເປັນເວລາທ່ຽງ ໜ້າຈະຮອດແລ້ວເນາະພີ່ນ້ອງ. ບ່າວພອນມາກໍບໍ່ທັນ ຄິດວ່າລາວຍັງບໍ່ທັນໄດ້ມາ ຄິດວ່າລາວບໍ່ມີລົດມາ ກໍເລີຍວ່າມື້ນີ້ວ່າຊິໄປຮັບເອົາລາວ ນັດລາວມື້ວານນີ້ນະ ວ່າຊິໄປຮັບເອົາລາວ ແຕ່ລາວພັດບອກຊາວບ້ານມາສົ່ງ ແລ້ວຂັບລົດອີແຕນໄປເລີຍເນາະພີ່ນ້ອງ. ຂັບໄປຕັ້ງແຕ່ເຊົ້າໆ ຜູ້ເຮືອນຫຼັງນີ້ບອກວ່າລາວຊິໄປຂາຍຢູ່ພຸ້ນ 10 ລ້ານ ເພາະວ່າຊິໄປຂາຍຢູ່ພຸ້ນນະ ມີຄົນຊື້ເນາະພີ່ນ້ອງ ເພາະວ່າຄົນບໍ່ຮູ້ເດ້ວ່າທີ່ໄປທີ່ມາຂອງລົດຄັນນີ້ວ່າແມ່ນຜູ້ໃດຊ່ອຍ ແມ່ນຜູ້ໃດຊື້ຫັ້ນນະພີ່ນ້ອງ. ເຂົາອາດຈະຊື້ ແຕ່ວ່າບໍລິເວນແຖວນີ້ຫາບໍ່ມີໃຜກ້າຊື້. ສະຫຼຸບແລ້ວນະ ລາວຊິຂາຍລົດອີແຕນຢູ່ພຸ້ນ ລາວຕັ້ງລາຄາໄວ້ນະ 10 ລ້ານກີບ. ຫຼັງຈາກນັ້ນລາວກໍຊິສ້ອມລົດມໍເຕີໄຊ ສ້ອມແລ້ວລາວກໍຊິຂັບລົດມໍເຕີໄຊມາ. ສະຫຼຸບແລ້ວທາງອ້າຍແກ້ວຕັດສິນໃຈຊິຂາຍເນາະພີ່ນ້ອງ ໄປຂາຍຢູ່ບ້ານພໍ່ຕາພຸ້ນເນາະ. ເຊິ່ງທາງຜູ້ໃຫຍ່ໃຈດີນີ້ເພິ່ນກໍບໍ່ໄດ້ຢາກໃຫ້ຂາຍເດ້ພີ່ນ້ອງ ເພິ່ນຢາກໃຫ້ບ່າວພອນນີ້ຕິດຕາມລົດອີແຕນຄັນນີ້ຢູ່ເນາະ. ຖ້າວ່າອ້າຍແກ້ວວ່າຢາກໄດ້ ຫຼືວ່ານັ້ນ ເພິ່ນກໍຊິມອບໃຫ້ທາງສາຍບຸນ ເພື່ອຈະຂົນຂອງໄປຊ່ອຍເຫຼືອຄົນໄດ້ ເພິ່ນວ່າເນາະ. ເຊິ່ງມາກໍບໍ່ທັນເພິ່ນຊ້ຳເນາະ. ເຊິ່ງບ່າວພອນກໍຊິໄດ້ເລົ່າເລື່ອງລາວຕ່າງໆໃຫ້ FC ຟັງນຳກັນເນາະພີ່ນ້ອງ. ຫຼາຍໆຄົນກໍໜ້າຈະຮູ້ແຫຼະເນາະ ທີ່ທາງລຸງຈູຍບອກວ່າອ້າຍແກ້ວຈະຖືກຈັບພາຍໃນໄວໆນີ້ເນາະພີ່ນ້ອງ. ເລື່ອງລາວນີ້ກໍດັງໄປຮອດບ້ານລຸງຈູຍເນາະພີ່ນ້ອງ. ດັງໄປຮອດບ້ານລຸງຈູຍເນາະ. ກໍຄືອ້າຍແກ້ວຊິຖືກຈັບນີ້ໃນຂໍ້ຫາຄ້າຢາເສບຕິດເນາະພີ່ນ້ອງ. ທາງຕຳຫຼວດເພິ່ນກໍໄດ້ມີຫຼັກຖານແລ້ວເນາະພີ່ນ້ອງ. ເຊິ່ງສອງສາມມື້ຕຳຫຼວດເພິ່ນຈະມາຈັບເອົາເນາະພີ່ນ້ອງ. ແຕ່ວ່າທາງອ້າຍແກ້ວນີ້ເພິ່ນບໍ່ໄດ້ຢູ່ເຮືອນເນາະ ແຕ່ລະມື້ເພິ່ນໄປ ກໍຄືມື້ນີ້ກໍຄືກັນເນາະພີ່ນ້ອງ. ມື້ນີ້ກໍຍັງບໍ່ທັນໄດ້ມາຈາກບ້ານພໍ່ຕາເນາະ ໄປຂາຍລົດອີແຕນ ບໍ່ຮູ້ວ່າຊິໄດ້ຂາຍຫຼືບໍ່ເນາະພີ່ນ້ອງ. ຖ້າວ່າຊິຂາຍຄົນບໍລິເວນແຖວນີ້ກະ ເຂົາເຈົ້າຈະບໍ່ກ້າຊື້ເນາະພີ່ນ້ອງ ເພາະວ່າເຂົາເຈົ້າຮູ້ວ່າທາງຊຸມເຮົາຊ່ອຍ ທາງຜູ້ໃຫຍ່ໃຈດີຊ່ອຍຫັ້ນນະ. ແລ້ວລາວກໍເລີຍຊິໄປຂາຍຢູ່ບ້ານພໍ່ຕາເນາະພີ່ນ້ອງ ແຕ່ບໍ່ຮູ້ວ່າໄດ້ຂາຍຫຼືບໍ່ເນາະ. ລາວຕັ້ງລາຄາໄວ້ 10 ລ້ານ. ແລະກະເລື່ອງທີ່ອ້າຍແກ້ວຈະຖືກຈັບນີ້ກະ ອັນນີ້ຄືເປັນເລື່ອງຈິງເດີພີ່ນ້ອງ. ເປັນເລື່ອງຈິງ ເພາະວ່າອ້າຍແກ້ວນີ້ກະຄ້າຂາຍຢາເສບຕິດອີ່ຫຼີ ຊ່ວງເມຍລາວຢູ່ເນາະ. ຫຼັງຈາກເມຍລາວໜີປະ ລາວກໍເລີຍເລີກຂາຍເນາະພີ່ນ້ອງ. ເຊິ່ງບ່າວພອນມາຢູ່ໃນກະທ່ອມນີ້ 1 ເດືອນ ບ່າວພອນກໍຍັງບໍ່ທັນໄດ້ສັງເກດ. ບ່າວພອນກໍວ່າ ເຂົາເຈົ້າມາອີ່ຫຍັງແຕ່ລະມື້ ຄິດວ່າໝູ່ຄູ່ລາວມາຫຼິ້ນນຳ ກໍເລີຍສັງເກດໄປສັງເກດມາ ແມ່ນຄວາມຈິງອີ່ຫຼີເນາະພີ່ນ້ອງ. ມີການຊື້ຂາຍຢາເສບຕິດຈິງເນາະ. ບາງຄົນບໍ່ມີເງິນ ບາງຄົນບໍ່ມີເງິນກະເອົາກົບ ເອົາຂຽດ ເອົາໜໍ່ໄມ້ ເອົາຫຍັງມາແລກ ຫ້ອຍຕໍ່ແຫຼ່ງຕໍ່ແຫຼ່ງມາ. ບ່າວພອນເຫັນຮອດຜູ້ຍິງມາຊື້ເນາະພີ່ນ້ອງ. ຜູ້ຍິງກະເຂດບໍລິເວນແຖວນີ້ແຫຼະ ບາງທີກະຜົວໄປເຍືອງຂຽດມາ ແລ້ວກະຫ້າຍໃສ່ຖົງມາ ແລ້ວກະໃຫ້ເມຍມາແລກເອົາເນາະພີ່ນ້ອງ. ອັນນີ້ຄືເປັນເລື່ອງຈິງເນາະພີ່ນ້ອງ. ແລ້ວກະເຂົາກໍຍັງລໍລາວມາຢູ່ເນາະ. ຍັງລໍລາວມາ ຖ້າເຂົາມາມື້ໃດ ເຂົາກໍຊິດຳເນີນການເລີຍເນາະພີ່ນ້ອງ ຂໍ້ຫາຄ້າຂາຍຢາເສບຕິດເນາະ. ຊ່ວງທີ່ບ່າວພອນຢູ່ໃນກະທ່ອມຫຼັງນີ້ນະ ແລະກະມີຜູ້ຫວັງດີບໍລິເວນຊຸມຊົນແຖວນີ້ແຫຼະ ເຂົາບອກວ່າ ບ່າວພອນ ເຈົ້າຮູ້ເລື່ອງລາວກ່ຽວກັບອ້າຍແກ້ວຄ້າຢາບໍ່? ຫຼາຍໆຄົນກໍມອງທີ່ເຈົ້າວ່າ ເຈົ້າເປັນຕົວບົງການໃຫ້ອ້າຍແກ້ວຂາຍ. ບ່າວພອນກໍຕົກໃຈ ບ່າວພອນກໍເລີຍປະຕິເສດວ່າ ບໍ່ແມ່ນເດີ ຂ້ອຍບໍ່ໄດ້ຮັບຮູ້ນຳ ແຄ່ຂ້ອຍມາຊ່ອຍລາວ ແລ້ວກະຂ້ອຍກໍມາພັກໃນກະທ່ອມນີ້ນະພີ່ນ້ອງ. ແລ້ວກະຜູ້ຫວັງດີທ່ານນັ້ນເພິ່ນກໍບອກວ່າ ໃຫ້ຂ້ອຍນີ້ ໃຫ້ບ່າວພອນນີ້ຍ້າຍອອກຈາກນີ້ຊະ ເພື່ອວ່າຕຳຫຼວດມາຈັບນີ້ ເຂົາກໍຈະຮຸບໄປເບິດໄດ໋ພີ່ນ້ອງ. ເພ ພາະວ່າຢູ່ບໍລິເວນດຽວກັນເດ້ ເຂົາຈະຮຸບໄປສືບສວນເບິດເນາະ. ແລ້ວກະ ອັນ ບາງຄົນເວົ້າອີກວ່າ ຖ້າວ່າເຂົາເຈົ້າຢາກໃສ່ຮ້າຍຫັ້ນນະ ຖ້າວ່າບ່າວພອນບໍ່ຢູ່ເນາະ ສົມມຸດວ່າບ່າວພອນບໍ່ຢູ່ແລ້ວ ດຶກແບບຢາມ້າເຂົ້າໄປໃນກະທ່ອມບ່າວພອນ ຄືຕຳຫຼວດມາເຫັນນີ້ກໍຄືເສັດເລີຍນະພີ່ນ້ອງ. ຄືບ່າວພອນຈະແກ້ຕົວບໍ່ໄດ້ເລີຍ ຈະເປັນລັກສະນະນີ້. ບ່າວພອນກໍເລີຍຕັດສິນໃຈຍ້າຍກະທ່ອມໄປຢູ່ແຖວນັ້ນເນາະພີ່ນ້ອງ. ຍ້າຍກະທ່ອມໄປເນາະ. ເລື່ອງນີ້ເຖິງຮອດບ້ານລຸງໂຈຍເນາະພີ່ນ້ອງ. ລຸງໂຈຍເວົ້າມານະກະແມ່ນເນາະ ເພາະວ່າ ປກສ ບ້ານ ອັນ ບ້ານນາທອງ ເພາະວ່າອ້າຍແກ້ວນີ້ຂຶ້ນກັບບ້ານນາທອງເນາະ. ແລ້ວກະລຸງໂຈຍນີ້ໄປຫຼິ້ນນຳອັນນ້າ ອັນຄົນທີ່ເປັນ ປກສ ຫັ້ນ ແລ້ວລຸງໂຈຍກໍເລີຍຮູ້ເນາະພີ່ນ້ອງ. ລຸງໂຈຍກໍເລີຍຮູ້ເນາະ. ແລ້ວກະຂໍ້ຫາທີສອງກໍຄືຕີເມຍເນາະພີ່ນ້ອງ. ຂໍ້ຫາທີໜຶ່ງກໍຄືຂໍ້ຫາຢາເສບຕິດນີ້ແຫຼະ. ຂໍ້ຫາທີສອງກໍຕີເມຍນີ້ເນາະ ສອງຂໍ້ຫາອ້າຍແກ້ວ. ຫຼັງຈາກລາວຖືກຈັບໄປ ເຮືອນຫຼັງນີ້ກະບໍ່ມີໃຜຢູ່ເດ້ພີ່ນ້ອງເອີຍ. ເຮືອນຫຼັງນີ້ກະບໍ່ມີໃຜຢູ່ ອາດຈະປິດປະຕູໄວ້ເນາະ ອາດຈະປິດປະຕູໄວ້. ສ່ວນເມຍລາວກະບໍ່ແນ່ໃຈວ່າລາວຊິມາຢູ່ບໍ່ ຫຼືຈັ່ງໃດນະພີ່ນ້ອງ. ເຊິ່ງບ່າວພອນຄິດແລ້ວກະໜ້າຈະເປັນເຮືອນຮ້າງຫຼັງທີສອງອີກນະພີ່ນ້ອງ. ໜ້າຈະເປັນເຮືອນຮ້າງ ເພາະວ່າລູກລາວນີ້ ລູກລາວທັງສອງຄົນນີ້ ຈາກທີ່ຍາດຕິພີ່ນ້ອງທາງອ້າຍແກ້ວເວົ້ານະ ຖ້າວ່າອ້າຍແກ້ວຖືກຈັບນີ້ ລູກທັງສອງຄົນນີ້ກະຊິໄດ້ເອົາໄປໃຫ້ທາງພໍ່ເມຍລ້ຽງທັງສອງຄົນເລີຍເນາະພີ່ນ້ອງ ຈະໄປຢູ່ພຸ້ນເນາະ. ເຊິ່ງບ່າວພອນນະ ຖ້າວ່າມັນເກີດເລື່ອງແບບຊີ້ແລ້ວ ກະອຸກໃຈເດ້ພີ່ນ້ອງເອີຍ. ຢູ່ດີບໍ່ມັກເນາະ ຈັກຊິວ່າແນວໃດ. ຜູ້ໃຈດີເພິ່ນຊ່ອຍສ່ຳນີ້ແລ້ວ ກໍຍັງເຮັດສິ່ງທີ່ບໍ່ດີອີກເນາະພີ່ນ້ອງ. ເຮັດສິ່ງບໍ່ດີ ຄ້າຂາຍຢາເສບຕິດນີ້ແຫຼະ ຂໍ້ຫາໃຫຍ່ເລີຍເນາະ. ທີ່ຈິງແລ້ວຖ້າເພິ່ນຊ່ອຍສ່ຳນີ້ເນາະ ມີດິນມີທຸກຢ່າງ ແລ້ວກໍຫາກິນໄປວັນໆ ຫາກິນຄືຊາວບ້ານເຮົາທຳມະດາ ກະບໍ່ເຮັດແນວສິ່ງຜິດກົດໝາຍ ກະໂອເຄແຫຼະເນາະພີ່ນ້ອງ. ອັນນີ້ ໂອ້ ບໍ່ໄດ້ເລື່ອງເລີຍ. ຖ້າວ່າລາວບໍ່ຄ້າຢາເສບຕິດນີ້ ບ່າວພອນນີ້ກໍຍັງຊິຍັງຢູ່ໃນບ່ອນນີ້ໄດ້ພີ່ນ້ອງເອີຍ. ເພາະວ່າບ່ອນນີ້ບໍ່ເປັນບ່ອນທີ່ບ່າວພອນມັກເນາະ ເພາະວ່າມັນສູງນະບ່ອນນີ້ ແລ້ວກະສັນຍານກະໂອເຄ ໄຟຟ້າກະພໍໃຊ້ໄດ້ ຖ້າໃຊ້ໝໍ້ຍຸກນະ. ບ່າວພອນມັກຢູ່ບ່ອນນີ້ ເພາະວ່າມາແລກໆ ກະຄືມາຢູ່ສະຖານທີ່ແຫ່ງນີ້ເລີຍຫັ້ນນະ ກະເລີຍແບບຕິດຈົງຕິດໃຈສະຖານທີ່ບ່ອນນີ້ ແລ້ວກະສູງ ເວລາເຮົາແນມໄປກະມັນມີໜອງນ້ຳ ມັນສູງເດ້ ມັນເຫັນທິວທັດເນາະ. ຢູ່ພຸ້ນລະມັນມີແຕ່ປ່ານະພີ່ນ້ອງ ລະມັນຢູ່ຫຼຸບອີກ. ບ່ອນນີ້ກໍເລີຍແບບສະຫວ່າງສະໄຫວນະ ແນມເຫັນທິວທັດໄດ້ດີ ເຫັນຄົນຍ່າງໄປມາເນາະ. ສົມມຸດ ບໍ່ແມ່ນວ່າສົມມຸດດອກພີ່ນ້ອງ ຫຼັງຈາກອ້າຍແກ້ວຕິດຄຸກປຶບ ກະບ້ານຫຼັງນີ້ກະບໍ່ໄດ້ມີໃຜມາຢູ່ແລ້ວເນາະ. ຖ້າວ່າຊິໃຫ້ບ່າວພອນມາຢູ່ກະ ມັນບໍ່ຖາວອນເນາະພີ່ນ້ອງ ບ່າວພອນກໍບໍ່ຢາກມາແຫຼະ. ດຽວກໍແບບວ່າມີບັນຫາກັນອີກເນາະ. ຖ້າແບບມັນຖາວອນເລີຍກໍຢາກມາພັກເຊົາຢູ່ເນາະພີ່ນ້ອງ ເພາະມີຄົບເດ້ ດຽວນີ້ກໍໄດ້. ຈັກຊິວ່າແນວໃດ ທາງບ່າວພອນກໍໄດ້. ສ່ວນລູກລາວນະ ທາງຍາດຕິພີ່ນ້ອງອ້າຍແກ້ວນະ ກໍບອກວ່າຊິໄປຢູ່ນຳອັນພໍ່ເມຍລາວ ລາວຈະໄປລ້ຽງຢູ່ພຸ້ນເນາະ. ສະຫຼຸບແລ້ວກໍບໍ່ມີຄົນຢູ່ເນາະພີ່ນ້ອງ. ຖ້າບ່າວພອນຊິມາຢູ່ ສົມມຸດນະ ສົມມຸດວ່າເຂົາຈັບລາວໄປນີ້ນະ ກະລາວກັບມາອີກ ກະມັນກະບໍ່ໂອເຄນະພີ່ນ້ອງ. ກໍເລີຍວ່າບໍ່ໄດ້ມາແຫຼະເນາະພີ່ນ້ອງ ເພື່ອ FC ຖາມເນາະ. ຄລິບກ່ອນໆ ບ່າວພອນກໍໄດ້ເວົ້າແລ້ວເນາະພີ່ນ້ອງ ວ່າແຕ່ລະມື້ແຕ່ລະວັນນະ ຄົນຫຼັ່ງເຂົ້າຫຼັ່ງອອກ ຫຼັ່ງເຂົ້າຫຼັ່ງອອກເນາະ ຫຼາຍພີ່ນ້ອງເອີຍ. ຕອນເຊົ້າ ຕອນສາຍ ຕອນທ່ຽງ ຕອນແລງ ສ່ວນຫຼາຍຕອນເຊົ້າຫຼາຍ. ບາງຄົນກໍຫິ້ວໜໍ່ມົງໜໍ່ໄມ້ມາ ບາງຄົນກໍແຊວໆ ມາຢູ່ສະຖານທີ່ແຫ່ງນີ້. ຢູ່ດີບໍ່ມັກເນາະພີ່ນ້ອງ. ຢູ່ຊື່ໆ ເມາະໆ ແມະໆ ຄືກັບບ້ານເມືອງເພິ່ນກະໄດ້ແຫຼະເນາະ. ອັນນີ້ຍັງເຮັດແບບວ່າສິ່ງຜິດກົດໝາຍອີກ ເຊິ່ງລູກຫຼານຄົນທີ່ນີ້ເຂົາກະຊັງເດ້ ຊັງອ້າຍແກ້ວທີ່ແບບວ່າຄ້າຢາເສບຕິດ. ຕຳຫຼວດເຂົາມີຫຼັກຖານແລ້ວພີ່ນ້ອງເອີຍ ເຊິ່ງມື້ເຊົ້ານີ້ກະ ເຂົາກໍມາຖາມມາພອນວ່າ ເຈົ້າຂອງເຮືອນຫຼັງນີ້ໄປໃສເນາະ. ບ່າວພອນກໍເລີຍບອກວ່າລາວຍັງບໍ່ມາແຕ່ບ້ານຫັ້ນນະເນາະ. ເລື່ອງວ່າອ້າຍແກ້ວຊິໄປຕອນໃດ ບ່າວພອນກໍຊິໄດ້ອັບເດດໃຫ້ທ່ານຜູ້ຊົມເບິ່ງເລື້ອຍໆຫັ້ນແຫຼະເນາະ. ແລ້ວກໍເລື່ອງລົດໄຖນີ້ ລົດໄຖກໍທາງຜູ້ໃຫຍ່ໃຈດີນີ້ເພິ່ນບໍ່ໃຫ້ຂາຍເນາະ. ຖ້າຂາຍແລ້ວເພິ່ນຊິໄປໄຖ່ເອົາອີ່ຫຍັງປະມານນັ້ນ ເພິ່ນຈະມາໃຫ້ທາງສາຍບຸນແກ່ເຄື່ອງແກ່ຂອງໄປຊ່ອຍເຫຼືອຄົນທົ່ວໆໄປເນາະ. ເຊິ່ງບ່າວພອນກະ ໂອ້ ເນາະພີ່ນ້ອງ ຄິດມານະ ກໍຈັກຊິວ່າແນວໃດ. ຢູ່ດີບໍ່ມັກນາພີ່ນ້ອງເນາະ. ບ່າວພອນມາປຸກກະທ່ອມນີ້ຈັກເດືອນ 3-4 ເດືອນປະມານນີ້ແຫຼະ 3-4 ເດືອນ ແລ້ວກໍເກີດເລື່ອງເກີດລາວຂຶ້ນມາ. ຫຼາຍຄົນກໍມາເຕືອນເນາະວ່າໃຫ້ຍ້າຍອອກຊະ ຖ້າວ່າເຂົາເຈົ້າມາຈັບມາຮຸບເອົາ ເຂົາຊິເອົາໄປທັງເຈົ້າເລີຍເດ້ ເຂົາຊິໄປສອບຖາມ. ສອບຖາມມາວ່າ ຖ້າວ່າເຂົາຄົ້ນກະທ່ອມນີ້ ເຂົາເຫັນວ່າມີຢາບ້າຂອງກາງນີ້ ເຂົາກໍເປັນຂອງເຈົ້າໂລດໄດ໋ເນາະພີ່ນ້ອງ. ບ່າວພອນກໍເລີຍຕັດສິນໃຈຍ້າຍອອກ. ຖ້າລາວຢູ່ເມາະໆ ແມະໆ ແບບວ່າບໍ່ຕີລູກຕີເມຍ ແບບຢູ່ແບບທຳມະດາຄືຊາວບ້ານ ຫາກິນໄປວັນໆ ກໍຍັງໂອເຄເດ້ພີ່ນ້ອງເອີຍເນາະ. ເຊິ່ງທີ່ຜ່ານມາບ່າວພອນຢູ່ນີ້ກະຄ່າໄຟກະບ່າວພອນເປັນຄົນຈ່າຍ. ອັນນີ້ຈັກຈັ່ງໃດແລ້ວນີ້ ຜູ້ໃຫຍ່ໃຈດີເພິ່ນກະໃຫ້ຈ່າຍໄປ 2 ເດືອນຂ້າງໜ້ານີ້. ສົມມຸດວ່າມີຄົນຢູ່ນີ້ກະຈັກຊິວ່າແນວໃດເນາະ. ເມຍລາວກະບໍ່ແນ່ເນາະພີ່ນ້ອງ ບາງທີຖ້າວ່າອັນທາງອ້າຍແກ້ວຖືກຈັບແລ້ວ ບາງທີເມຍລາວກະກັບມາ ແລ້ວມາຢູ່ໃນນີ້ກັບລູກ ກະເປັນໄປໄດ້ເນາະ. ກະດີແບບຊັ້ນຫັ້ນນະ. ມີແຕ່ຟັງເບິ່ງຫັ້ນແຫຼະເນາະພີ່ນ້ອງ ວ່າເມຍລາວຊິກັບມາບໍ່ ຖ້າວ່າຜົວລາວຖືກຈັບເນາະ. ກັບມາລາວກໍຢ້ານອີກເດ້ ລາວຢ້ານແບບວ່າອ້າຍແກ້ວອອກມາຈາກຄຸກ ອອກມາຈາກແບບນີ້ແຫຼະ ຊິມາອັນທຳຮ້າຍຮ່າງກາຍເມຍອີກຫັ້ນນະພີ່ນ້ອງ. ຂັ້ນຕ່ຳຕິດຄຸກ ແລ້ວແຕ່ຂອງກາງເນາະພີ່ນ້ອງ ແລ້ວແຕ່ຂອງກາງ. ຖ້າວ່າຂອງກາງແບບ ຖ້າວ່າຂອງກາງໜັກໜາເຫັນຊັດເຈນ ເຂົາກໍຊິອາດຈະຕິດຄຸກຫຼາຍປີຢູ່ດອກ. ຫາກໄດ້ອອກມາໄດ້ພີ່ນ້ອງ ຮອດກຳນົດຂອງເຂົາເຈົ້ານະ ໄດ້ອອກມາຄືເກົ່າເນາະ. ແຕ່ວ່າທາງເມຍລາວກໍຊິບໍ່ຮູ້ວ່າລາວຊິກ້າບໍ່ ປະມານນີ້. ສົມມຸດວ່າລາວອອກມາຈາກຄຸກນີ້ກໍ ບາງທີລາວຄຽດລາວແຄ້ນອັນນີ້ເນາະ. ຈັກຊິວ່າແນວໃດ ກໍມີແຕ່ວ່າລໍຕິດຕາມນຳກັນຕໍ່ໄປພີ່ນ້ອງເອີຍ. ລໍຕິດຕາມນຳກັນຕໍ່ໄປ. ຖ້າແມ່ນວ່າລົດມໍເຕີໄຊລາວບໍ່ພັງຢູ່ພຸ້ນນະ ລາວມາແລ້ວເນາະພີ່ນ້ອງ. ລາວມາແລ້ວ. ອັນນີ້ລົດມໍເຕີໄຊລາວພັງຊື່ໆດອກ. ໂອ້ ທາງບ່າວບົວ ຊ່ອງບ່າວບົວເພິ່ນຊື້ຫຍັງເດ້ມາໃຫ້ທາງ ຊື້ເຂົ້າບໍ່ ຫຼືຊື້ຫຍັງນີ້ແຫຼະເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກະໄດ້ມາແຈ້ງພຽງສ່ຳນີ້ເນາະ ກະມີແຕ່ວ່າຕິດຕາມ EP ຕໍ່ໄປເນາະພີ່ນ້ອງ. ເລື່ອງລາວຂອງອ້າຍແກ້ວ ບ່າວພອນກະຈະອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເນາະ ແຕ່ວ່າໃກ້ຈະຈົບແລ້ວລະເນາະພີ່ນ້ອງ ໃກ້ຈະຈົບແລ້ວລະ ອັນເລື່ອງຂອງອ້າຍແກ້ວເນາະ. ອ້າຍແກ້ວກະຈະບໍ່ໄດ້ຢູ່ເຮືອນຫຼັງນີ້ລະ ສ່ວນເຮືອນຫຼັງນີ້ກະອາດຈະບໍ່ມີໃຜຢູ່ເນາະ ສ່ວນເມຍລາວກະບາງທີກະອາດຈະບໍ່ໄດ້ມາຢູ່ ຫຼືວ່າຈັ່ງໃດເນາະ. ບ່າວພອນກະໄດ້ຍິນເບື້ອງຫຼັງບອກວ່າເມຍລາວນະ ຖ້າວ່າຜົວຖືກຈັບນີ້ ລາວກະຊິເມືອຢູ່ບ້ານພໍ່ ບ້ານພໍ່ລາວຫັ້ນແຫຼະ ບ້ານທີ່ທາງອ້າຍແກ້ວໄປຫັ້ນແຫຼະເນາະ. ກະມີແຕ່ວ່າລໍຕິດຕາມນຳກັນຕໍ່ໄປພີ່ນ້ອງເອີຍ ຈັ່ງໃດກະເນາະ. ເອົາ ພີ່ນ້ອງເອີຍ ໄປກ່ອນເດີບັດນີ້ ສະບາຍດີ.